ໂອ້ ບົດນີ້ປັດ. ທຸກຄົນ, ຄລິບນີ້ກະຊິພາທຸກຄົນໄປປີນຜາກັນ. ຄລິບນີ້ກະຊິພາທຸກຄົນໄປປີນຜາກັນ ເປັນຄັ້ງແລກໃນຊີວິດຂອງຂ້ອຍ ແລະ ຜາທີ່ເຮົາຈະປີນໃນມື້ນີ້ກະຕາມທີ່ເຄີຍໄດ້ລົງຄລິບໄວ້ແລ້ວ. ມາມື້ນີ້ກະອາກາດໜາວໆ ແຕ່ວ່ານີ້ ອາກາດໜາວແຮງ ໃສ່ເສື້ອສາມສີ່ຜືນ 8 ອົງສາ ອາກາດໜາວແຮງ ດີແຕ່ວ່າມີແສງແດດອອກ ແຕ່ວ່າເພື່ອເປັນການທ້າທາຍໃໝ່ ເຮົາຈະໃສ່ແຕ່ເສື້ອແຂນສັ້ນ ແລ້ວກະໂສ້ງແຂນສັ້ນ. ເປັນການທ້າທາຍຄັ້ງໃໝ່ ກະຈະນຸ່ງແຕ່ຂາສັ້ນ ແລ້ວກະເສື້ອແຂນສັ້ນ ກະໜາວ ໜາວແຮງ ນີ້ ໜ້າຈະເປັນແສງວະ ນີ້ເນາະ ເປັນຫີນເລີຍ. ຕອນນີ້ເຮົາກະກຳລັງຊິຍ່າງຂຶ້ນໄປ ໄດ້ຫີນເມື່ອກີ້ນີ້ກະຄືເພັດ ເກີບທີ່ໃສ່ກະ ນີ້ ຈະເປັນ ໂອ້ ເປັນຫີນມັດສູງໆ ຂຶ້ນໄດ້ບໍ່? ມີຮອຍຕີນຄົນ. ໂອ້ ເປັນຫີນເພັດ ເຫຼືອມໆ ຫີນເນາະ. ໂອ້ໂທ້ ໂອ້ ມີແຕ່ຫີນຂຸຄັກ. ໂອ້ ມີນົກເນາະ ນົກ. ໂອ້ ຮູ້ສຶກຂາສັ່ນ ສັ່ນ ສັ່ນ. ໂອ້ ຮູ້ສຶກຂາສັ່ນ. ເປັນຫີນເນາະ. ອໍ ສຽງນົກ. ໂອ້ ນົກແອ່ນ ນີ້ນະ ນົກ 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 ນົກ. ຕອນນີ້ເຮົາກະຂຶ້ນມາຮອດເທິງແລ້ວ ຂຶ້ນມາຮອດຊັ້ນສາມ ຊັ້ນສອງເນາະ. ນີ້ ຈະເຫັນ ສັງເກດເບິ່ງເຫັນນົກ ນົກແອ່ນ ນີ້ ບິນໄປບິນມາ ນົກ ເຂົາເອີ້ນວ່ານົກແອ່ນອັນນີ້. ໂອ້ ງາມຫຼາຍ. ຄົນໄປເບິ່ງຮູຕົວນັ້ນເນາະ ມັນຈະເປັນຖ້ຳເປັນຮູຢູ່ ໜ້າຈະເປັນອັນບ່ອນນົກຢູ່ນົກນອນ. ຊິພາທຸກຄົນໄປເບິ່ງເດີ. ໂອ້ ຕາຢ້ານເດີ. ນີ້ເນາະ ເປັນຖ້ຳເຂົ້າໃນພຸ້ນ ບໍ່ສາມາດເບິ່ງເຫັນ. ເປັນຊອກເລິກເນາະ ມືດຕຶບບໍ່ເຫັນ. ກໍຈະເປັນຫີນ ງາມ ຫີນຕົວນີ້ເປັນລ້ຽນໆ. ດຽວໄປສຳຫຼວດ. Oh my god. ໂອ້ ໂອ້ Oh my god. ໂອ້ ສູງ ສຽວ ສຽວ. ໂອ້ ໂອ້ ເປັນຫີນເນາະ ເປັນຫີນ. ໂອ້ ຊາກນົກນີ້ນະ ເປັນຊາກນົກ. ໂອ້ ໂຕຍັງກິນຕາຍ. ໂອ້ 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 ສູງ. ໂອ້ ຫີນນີ້ຈະເຢັນ ເຢັນ ເຢັນເນາະ ຫີນນີ້ກະ. ຫີນ. ເຮົາໜ້າຈະຂຶ້ນໄປໄດ້ອີກໜ້ອຍໜຶ່ງ. ໂອ້ ໂອ້ ນົກ ເປັນນົກ ນົກບິນໄປບິນມາ ນົກແອ່ນນີ້ ຫຼາຍໂຕ ຈະບິນວົນໄປວົນມາແຖວນີ້. ຈຸດປາຍທາງທີ່ເຮົາຈະຂຶ້ນໄປ ແຕ່ວ່າບໍ່ຮູ້ວ່າຊິຂຶ້ນໄດ້ຫຼືບໍ່. ຕອນນີ້ກະເມື່ອຍ ຂາກະສັ່ນເນາະ ຄວາມສູງທີ່ຂຶ້ນມາ ຕາຢ້ານເນາະ. ໂອ້ ບ່ອນນີ້ປັນຕັ່ງນັ່ງເລີຍນີ້ ລົງມາ ເໝາະກັບການນັ່ງເລີຍ. ເຈັບ. ໂອ້ໂຫ. ໂອ້ ວ້າຍ. ໂອ້ໂຫ ສູງແຮງ ສູງແຮງເລີຍ. ໂອ້ໂຫ ຮ້ອນຢູ່ເນາະ. ເອີຍ ລົງບໍ່ໄດ້. ໂອ້ ປວດເກີບເລີຍຕອນລົງ. ໂອ້ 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 ສູງຫຼາຍ. ໂອ້ ຕາຢ້ານ. ຄືຊິຮອດຈຸດນີ້. ໂອ້ ສູງ. ຄືຊິຂຶ້ນໄດ້ສ່ຳນີ້ເນາະ. ອໍ ອໍ ໂອ້ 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 ໂອ້ຍ ຂາສັ່ນ. ສຳເລັດເດ້ ສຳເລັດແລ້ວ. ໂອ້ ຕາລາຍ ຈະເປັນລົມເວີຍ. ໂຕນີ້ຫຍັງ? ໂອ້ ວິນຫົວ ຮູ້ສຶກວ່າວິນຫົວ ມັນສູງ ໄປຕ້ອງກະ ເປັນຫີນ ຫີນອີ່ຫຍັງ ຫີນແດງ. ນີ້ເປັນຫີນ ຫີນເຫຼື້ອມ. ໂອ້ ຍັງຢາກຂຶ້ນໄປອີກວະ. ຕະລາຍສຸດ. ໂອ້ ໂອ້ຍ ຕົວຂາສັ່ນ. ໂອ້ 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 ຫີນເບິດບັດ. ໂອ້ ຄັ້ງແລກໃນຊີວິດທີ່ຂຶ້ນມາປີນຜາສູງປານນີ້. ເຮີ້ຍ ເຫັນປີກນົກ ນົກອີ່ຫຍັງສີຂາວໆ ປີກນົກ ປີກນົກ. ຈະເປັນຫີນເນາະ. ເຮີ້ຍ ມີສຽງນົກ. ມາຄົນດຽວ ບໍ່ກ້າຂຶ້ນລະ ບໍ່ກ້າຂຶ້ນ. ກໍຂຶ້ນມາຮອດອີກ ຖືວ່າສູງສຸດແລ້ວ ໜ້າຈະຂຶ້ນບໍ່ໄດ້ແລ້ວ ນີ້ເນາະ ຕາຢ້ານ. ຕອນນີ້ຂາກະສັ່ນໆ ນີ້ ໄດ້ຮັບບາດເຈັບ ນີ້ ເກືອບອອກເລືອດ ສູງແຮງ. ຕອນນີ້ຍັງຄິດວ່າຊິລົງໄດ້ຫຼືວ່າບໍ່ໄດ້ ບໍ່ຮູ້ເລີຍ ເພາະວ່າຕອນລົງຈະເປັນຕາຢ້ານຕາສຽວ. ຕອນເຊົ້າມາອາກາດກະໜາວໜາວ ໝອກນີ້ເຕັມ ເຕັມຜານີ້ເລີຍ. ແລ້ວກະເພື່ອເປັນການທ້າທາຍ ໃສ່ແຕ່ເສື້ອແຂນສັ້ນປີນຂຶ້ນມາ ແລ້ວກະສົ່ງ. ສິ່ງທີ່ຢ້ານທີ່ສຸດໃນຕອນນີ້ກະຄື ຢ້ານລົງບໍ່ໄດ້ ເພາະວ່າມັນສູງແຮງ. ຕອນຂຶ້ນນີ້ຂຶ້ນໄດ້ ແຕ່ວ່າຕອນລົງນີ້ ບໍ່ຮູ້ວ່າຊິລົງໄດ້ຫຼືວ່າບໍ່ໄດ້ ເພາະວ່າຢ້ານ. ໂອ້ ຕາຢ້ານ ໂອ້ໂດ. ໂອ້ໂດ. ກີ້ເຮົາຂຶ້ນ ຕີນ. ໂອ້ ສຽວເລີຍ. ໂອ້ ລົງເລີຍ ຊິລົງໄດ້. ໂອ້ ດູ ຢ້ານ. ຕາຍ ຕາຍ. ໂອ້ ຂາກະສັ່ນ. ເຄິ່ງທາງ. ອີກໜ້ອຍໜຶ່ງ ອີກໜ້ອຍໜຶ່ງ. ຮອດບ່ອນຕັ້ງໜຶ່ງລະ. ໂອ້ ໂທ້ໆ ຕາຢ້ານ. ໂອ້ຍ ຕາສຽວແທ້ເດ້ ເບິ່ງດູ. ໂອ້ ລົງໄດ້ບໍ່ບັດ? ໂອ້ ເອົາຂຶ້ນມາໄດ້ແນວໃດວະ? ເອົາຂຶ້ນໝ່ອງໃດລະ? ໂອ້ ຈື່ໄດ້ ຈື່ອັນໂຕນົກນີ້ ແຕ່ບໍ່ຈື່ລົງ. ອໍ ຂຶ້ນມາໄດ້ຈັ່ງ ຂຶ້ນມາໄດ້ຈັ່ງໃດ? ໂອ້ ສຽວ ສຽວ. ໂອ້ ເອົາທາງກົ້ນລົງ. ໂອ້ ກໍຕ້ອງລົງໄດ້. ຢ່າຟ້າວສັ່ນ ຂາຢ່າຟ້າວສັ່ນ. ໂອ້ ເຈັບ. ໂອ້ ລົງ. ອຶບ ລອດຕາຍແລ້ວ. ໂອ້ຍ ໂອ້ ໂອ້ ຂຶ້ນໄດ້ຈັ່ງໃດນີ້ ງຶດເລີຍ. ຂຶ້ນໄດ້ຈັ່ງໃດ? ຕາຍ ໂອ້ ເມື່ອຍ. ຕັ້ງແຕ່ເຊົ້າ ບໍ່ໄຫວ. ລອງຂຶ້ນ. ນີ້ເນາະ. ຂຶ້ນໄດ້ບໍ່? ໂອ້ ປີນຂຶ້ນໄດ້ຈັ່ງໃດເບິ່ງ ປີນອອກຫັ້ນລະ ທີ່ປີນຂຶ້ນນະ. ຂາຍັງບໍ່ຢຸດສັ່ນ. ນີ້ກໍຂໍ ປອດໄພແລ້ວ ປອດໄພແລ້ວ ລອດຕາຍແລ້ວ. ໂອ້ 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 ໂອ້. ຕອນນີ້ກໍລົງມາຮອດແລ້ວ ກໍຂອບໃຈຫຼາຍໆທີ່ຍັງມີຊີວິດລົງມາຮອດ. ຮູ້ສຶກວ່າຕື່ນເຕັ້ນ ແລະ ເປັນຕາຢ້ານເນາະ, ມັນເປັນຄລິບທີ່ອັນຕະລາຍທີ່ສຸດເທົ່າໃນຊີວິດເລີຍ. ເພາະວ່າກໍຄືຂຶ້ນໄປເນາະ ມີອີ່ຫຍັງ ມີແຕ່ເກີບ ເກີບສີແດງໆນີ້ແຫຼະ. ເອົາມືນີ້ຈັບ ຄ່ອຍໆຈັບຫີນຂຶ້ນໄປ. ຕອນລົງກໍເປັນຕາຢ້ານວ່າ ຊິລົງບໍ່ໄດ້ແລ້ວເດ້ເມື່ອກີ້ນີ້ ເພາະວ່າຜານີ້ມັນສັ່ນແຮງໆໆ ຄວາມສູງຂອງຜານີ້ເນາະ. ມາຕັ້ງແຕ່ເຊົ້າ ຕັ້ງແຕ່ເຊົ້າພຸ້ນ ຕັ້ງແຕ່ໝອກປົກຄຸມຜານີ້ໝົດ ບໍ່ເຫັນຫຍັງເລີຍຕອນມາເຊົ້າ. ໃບຫຍ້າ ໃບຫຍ້າ ຕົ້ນໄມ້ອີ່ຫຍັງນີ້ກໍຄືນ້ຳໝອກ ມີເປັນນ້ຳເປັນນ້ຳຢູ່. ມາຕັ້ງແຕ່ເຊົ້າຈົນລົງມາຮອດຕອນນີ້ກໍຢ່າງທີ່ເຫັນເນາະ ຢ່າງທີ່ເຫັນກໍຄືບໍ່ມີນ້ຳໝອກປົກຄຸມແລ້ວ ເພາະວ່າເຮົາໃຊ້ເວລາຂຶ້ນໄປນີ້ 3 ຊົ່ວໂມງ ຫຼືວ່າ 2 ຊົ່ວໂມງປະມານນີ້ແຫຼະ. ເຫັນປີກນົກ ເຫັນຊາກນົກ ເຫັນນົກບິນໄປບິນມາ ແລ້ວກະອາກາດລົມເຢັນຢູ່ເທິງ. ນີ້ກະຈົບລົງພຽງເທົ່ານີ້ແຫຼະ. ດຽວເຈີກັນໃໝ່.